ນ້ອງເອີຍເນາະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດພີ່ນ້ອງເອີຍເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງບ້ານນາຄືເກົ່າ. ເອົາ ມາຮອດເຮືອນຮອດຊານແລ້ວເດີພີ່ນ້ອງເດີ ບາດນີ້ ຮອດເຮືອນຮອດຊານຮຽບຮ້ອຍເນາະພີ່ນ້ອງເນາະ. ກະເປັນເວລາຈັກໂມງບຸນີ້? ໂອ້ຍ ເກືອບ 4 ທຸ່ມ 50 ເກືອບ 11 ໂມງ ເກືອບ 5 ທຸ່ມພີ່ນ້ອງເອີຍ ປະມານນີ້ເນາະ. ຮອດ ປາໂທ້ ຄ່ອຍໄປຄ່ອຍມາ ກາງຄ່ຳກາງຄືນ ຝົນກໍຕົກກະລິນພີ່ນ້ອງເອີຍ. ມາໄວກໍບໍ່ໄດ້ເນາະ ຄ່ອຍໄປຄ່ອຍມາ. ໄປ ໄປ ເນາະ ລູກສາວຄືຊິນອນແລ້ວພີ່ນ້ອງເອີຍ. ເດິກແລ້ວປານນີ້ ນອນເບິດແລ້ວ ມາບໍ່ທັນລູກຊ້ຳເນາະ. ເຈົ້າ ມີແຕ່ຊິເອົາເຄື່ອງຂອງລົງກ່ອນ ບ່າວຕຽງກໍໄດ້ ເອົາເຂົ້າຂອງລົງໄປໄວ້ກ່ອນ. ມີໝາກນັດ ໝາກນີ້ ໝາກສະວົງ ໝາກສະເວີ ພີ່ນ້ອງເອີຍ. ອັນນີ້ກໍແວະຊື້ນຳຮິມທາງຫັ້ນ ໝາກນັດເນາະພີ່ນ້ອງເນາະ. ໝາກນັດ ຫຼືວ່າໝາກນີ້ພີ່ນ້ອງເອີຍເນາະ. ຜູ້ ໝາກເຂືອ ໝາກສະເວີ ໝາກກະຊັງ ສາລະພັດຂອງຝາກ ໝາກກ້ວຍ ພີ່ນ້ອງເອີຍ ເບົາອະນຸງເນາະ ມາຝາກ. ນີ້ຂອງແມ່ນ້ອງເມກ ອັນນີ້ໝາກກະໂພດ ໝາກ ອັນນີ້ຂອງແມ່ນ້ອງເມກມາຝາກພີ່ນ້ອງເອີຍ. ແລ້ວກະປາ ປານີ້ກະບ່າວຕຽງໃຫ້ບ່າວນຸ່ງຊື້ໃຫ້ ເພາະວ່າມັນ ຕູ້ເມເພິ່ນມັກນະພີ່ນ້ອງເນາະ ປາ ເປັນປານ້ຳຂອງ ປານ້ຳໂຂງພີ່ນ້ອງເອີຍເນາະ. ກະເດິກແລ້ວ ມາຮອດບ້ານຮອດເຮືອນແລ້ວພີ່ນ້ອງເອີຍເນາະ. ກໍຄືຊິຫຼັບຊິນອນເບິດແລ້ວແຫຼະ. ໂຕ ອາກາດນີ້ແຫຼະ ລອບໆ ພີ່ນ້ອງເອີຍ ມີແຕ່ຫຍ້າແຕ່ເຄືອບາດນີ້. ຝົນຕົກມາແລ້ວ ສະພາບລົດພີ່ນ້ອງເອີຍ ໝຸ່ນອຸ້ຍປຸ້ຍເນາະ. ໂທ້ ເປັນຕາເບິ່ງ ໂພດໂພ. ມື້ອື່ນພຸ້ນແຫຼະຊິໄປລ້າງພີ່ນ້ອງເອີຍ ບຸກເປັນບຸກເນາະ. ເອົາ ພີ່ນ້ອງເອີຍ ບ່າວຕຽງກະຊິເອົາໝາກສະເວີ ເອົາເຄື່ອງເອົາຂອງລົງໄປໄວ້ກ່ອນເນາະ. ກໍບໍ່ມີຜູ້ຈັບກ້ອງໃຫ້ ຄືຊິນອນເບິດແລ້ວແຫຼະ ຕອນນີ້ກໍໄດ້ ພີ່ນ້ອງເອີຍ. ເອົາເຄື່ອງເອົາຂອງລົງໄວ້ກ່ອນເນາະ ເດິກແລ້ວ ອາບນ້ຳອາບໃນພັກຜ່ອນກ່ອນ ພີ່ນ້ອງເອີຍ ບາດນີ້. ຕຸພໍ່ ລຸກບໍ່? ສະບາຍດີເດີຕຸພໍ່ຮັກ. ສະບາຍດີ ມາຮອດເດິກເນາະ. ເດິກຢູ່ ອັນນີ້ເອົາລົງໄວ້ແລ້ວ ແລະຂອງຝາກ ຂອງຝາກຂອງຕ້ອນ ມີປາ ສະເວີຄືເກົ່າ ພີ່ນ້ອງເອີຍ. ອ້າຍ ເພິ່ນມາຮອດກະເດິກດື່ນ. ໝາກນັດໝາກນີ້ ແມ່ນເບິດລະຫວາ ແມ່ນ ແມ່ນເບິດແຫຼະ ລົງເບິດ. ໝາກສາລີ ໝາກສະລອຍນະ. ໂທ້ ນີ້ມະເຂືອ ພີ່ນ້ອງ ເຂືອກໍພູດວ່າເຂືອ ໂອ້ຍ 20 ໂລ ເຮັດແນວໃດກິນເບິດ. ຜັກອີ່ຄູບໍ່ ໂພດເຮົາກໍຍັງພໍກິນຢູ່. ຝາກຂອງຕ້ອນ ກ້ວຍ ພີ່ນ້ອງເອີຍ. ກ້ວຍຂຽວ ຄ້າຍໆແບບນັ້ນແຫຼະ ແຕ່ວ່າມາ ເພິ່ນວ່າມາປີ້ງ ແລ້ວກໍຕຳໃສ່ແຈ່ວໝາກພິກດິບ ມັນແຊບ. ບວກແກລ້ມເນາະ. ນີ້ກໍປານີ້ ປານ້ຳຂອງ. ອໍ ປາກົດແລ້ວອະ ປາກົດ. ສະເຫວີ ສະເຫວີ ນີ້ໝາກກ້ວຍ. ບ່າວນຸ່ງມາຝາກເບິດເຄືອ ເບິດເຄືອ ລຸ້ນນີ້ເນາະ. ເອົານຸ່ງ ນີ້ຖົງໜຶ່ງ ແມ່ນ້ອງເມກຖົງໜຶ່ງ ຄົນລະຖົງ ພີ່ນ້ອງເອີຍ ປັນກັນ ມີແຕ່ຜູ້ຝາກ ມີແຕ່ຜູ້ຝາກຜູ້ຕ້ອນ. ໂທ້ ເຕັມມາຍະ ບາດນີ້ ຂອງຝາກຂອງຕ້ອນເນາະ. ໂທ້ ພີ່ນ້ອງເອີຍ ຊ່ຳຊິກິນບາດນີ້. ຂອບໃຈຫຼາຍໆເດີເນາະ ທັງພີ່ນ້ອງລາວໃຕ້ ໃຈດີຫຼາຍ ພີ່ນ້ອງເອີຍ. ອັນນ່າ ໄປຫາເພິ່ນກໍຍັງມີແນວກິນແນວຢາກ ແລ້ວກໍມີຂອງຝາກຂອງຕ້ອນພ້ອມ. ປາໂທ້ ກິນບໍ່ເບິດດອກ ແບ່ງປັນພີ່ນ້ອງກິນນັ້ນແຫຼະ ຫຼາຍພີ່ນ້ອງ. ເຮົາກໍບໍ່ເບິດແລ້ວ. ເລີຍເນາະ. ກະຫຼອກກະລຳ ປູກໄດ້ບໍ່ເນາະ? ໄດ້ຢູ່ ໄດ້ຢູ່ ເນາະ. ໄປປູກເບິ່ງ ປູກໄດ້ ເຫັນເພິ່ນປູກຢູ່ເດ້. ຕຳໃສ່ແຈ່ວແຊບບໍ່? ປີ້ງເອົາເດ້ ປີ້ງໄງ ຕຳໃສ່ແຈ່ວບັກພິກດິບ ແຊບນະ. ແຕ່ວ່າຜັກບົ່ວມັນກໍບໍ່ແມ່ນ ກິນບໍ່ຄືຜັກບົ່ວເດ້ ບໍ່ຄືເດ້. ປູກອັນນີ້ມາລົງເບິ່ງ. ປູກລົງເບິ່ງ ເປັນໂຄນ ເປັນໂຄນໄວ້ເລີຍ. ໂອ້ຍ ເນົ່າ ເນົ່າ. ກ້ວຍຍັງບໍ່ສຸກຫຼາຍເດີພີ່ນ້ອງເອີຍ. ກ້ວຍສອງເຄືອ. ເອົາ ພີ່ນ້ອງເອີຍເນາະ ຕອນນີ້ບ່າວຕຽງກໍມາຮອດເຮືອນຮອດຊານເປັນທີ່ຮຽບຮ້ອຍແລ້ວເດີພີ່ນ້ອງເອີຍ. ບາດນີ້ກໍຊິຂໍຕົວໄປພັກໄປຜ່ອນ ໄປຫຼັບໄປນອນກ່ອນພີ່ນ້ອງເອີຍເນາະ. ຈັ່ງໃດກໍຂອບບຸນຂອບຄຸນ ຂອບມົກຂອບໃຈຫຼາຍໆ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນທີ່ຮັກແພງເນາະ ແລ້ວກໍເປັນກຳລັງໃຈໃຫ້ບ່າວຕຽງໂດຍຕະຫຼອດມາ. ຂອບມົກຂອບໃຈຫຼາຍໆ ພີ່ນ້ອງເອີຍ. ບໍ່ວ່າຊິເປັນພີ່ນ້ອງທາງລາວໃຕ້ ແລ້ວກະພີ່ນ້ອງທົ່ວທັງປະເທດ ແລ້ວກະທັງຕ່າງປະເທດເນາະ ພີ່ນ້ອງເນາະ. ກໍຂໍຂອບມົກຂອບໃຈຫຼາຍໆ ພີ່ນ້ອງເອີຍ ທີ່ໃຫ້ກຳລັງແຮງໃຈ. ລົງໄປຢູ່ໃຕ້ກໍປະມານ 10 ກວ່າມື້ 11 12 ມື້ ພີ່ນ້ອງເອີຍ. ກໍຖືວ່າດົນເຕີບພໍສົມຄວນ ກໍກັບຂຶ້ນມາບາດນີ້ ເກັບງານເກັບການທາງນີ້ແລ້ວ ກໍຊິລົງໄປຢ້ຽມຢາມໃໝ່ ເລື່ອງບ້ານນ້ອງສາລີ ຂຶ້ນມາພັກມາຜ່ອນ ມາຢ້ຽມລູກຢ້ຽມເຕົ້າກ່ອນ ພີ່ນ້ອງເອີຍ ເພາະວ່າມັນດົນແຫຼະເນາະ. ກໍມາຫາລູກຫາເຕົ້າກ່ອນ ພີ່ນ້ອງເອີຍ. ບໍ່ຮູ້ວ່າຊິໄດ້ລົງໄປມື້ໃດ ກໍຟັງເບິ່ງກ່ອນເນາະ. ໃຫ້ບ່າວນຸ່ງ ທັງທີມງານບ່າວໂກ ບ່າວເຈັບ ບ່າວຕູນ ເບິ່ງດູແລຖ້າ ພີ່ນ້ອງເອີຍ. ກໍໜ້າຈະອີກດົນຢູ່ ເຮືອນນ້ອງສາລີ ກໍເພາະວ່າງົບກໍຍັງບໍ່ພຽງພໍ ພີ່ນ້ອງເອີຍ. ກໍສະສົມໄປເລື້ອຍໆເນາະ ແລ້ວມື້ໃດກໍມື້ນັ້ນ. ແຕ່ວ່າທາງນ້ອງເດີມນີ້ກໍສຳເລັດເສັດສິ້ນໄປຮຽບຮ້ອຍແລ້ວ ກໍຍັງເຫຼືອແຕ່ນ້ອງສາລີ ພີ່ນ້ອງເອີຍ. ບາດນີ້ກໍໃຫ້ກຳລັງໃຈນຳກັນ ພີ່ນ້ອງເອີຍເນາະ ກໍເບິ່ງນຳກັນ ຟັງເບິ່ງວ່າມື້ໃດຊິແລ້ວ ພີ່ນ້ອງເອີຍ. ຈັ່ງໃດກໍຂອບມົກຂອບໃຈຫຼາຍໆ FC ເບິດສູ່ຜູ້ສູ່ຄົນເດີ ທີ່ຕິດຕາມຕະຫຼອດມາ ແລ້ວກໍຮັກແພງໂດຍຕະຫຼອດມາ. ບ່າວຕຽງຮອດເຮືອນຮອດຊານຢ່າງປອດໄພເດີ ພີ່ນ້ອງເດີເນາະ. ສະບາຍດີ ແລະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ໄປຫຼັບໄປນອນກ່ອນ. ບາຍບາຍ ໄປນອນກ່ອນບັດນີ້.